ຂ້າຂໍເອົາໂທລະສັບໜ່ວຍທີ່ອັດຄລິບນີ້ໂທຫາລູກຄ້າກ່ອນເດີ ເພາະວ່າເຄື່ອງຕຽມເອົາລົງຮຽບຮ້ອຍເນາະ ປະມານໜຶ່ງ ສອງ ສາມ ສີ່ ຫ້າລາຍການ ແຕ່ວ່າຈະໂທນຳເພິ່ນກ່ອນວ່າເພິ່ນຮອດໃສແລ້ວ ຫຼືວ່າແນວໃດ ເພາະວ່າດຽວນີ້ກະແລງແລ້ວ ໂອ້ຍ ເຫັນແວບໆ ເຫັນແວບໆວ່າໜ້າຈະແມ່ນລູກຄ້າມາແລ້ວ ເພາະວ່າເພິ່ນເປີດຮ້ານແລງ ຄ່ອນຂ້າງແລງ ເພາະວ່າເພິ່ນເຮັດສອງວຽກ ວຽກປະຈຳກັບວຽກຄ້າຂາຍ ມີລາຍໄດ້ທາງດຽວບໍ່ພໍຈ້າ ໃນຍຸກປັດຈຸບັນ 2026 ການແຂ່ງຂັນກະສູງ ວຽກກະຫາງ່າຍ ແຕ່ວ່າຄ່າແຮງມັນໜ້ອຍ ຄົນກໍບໍ່ຢາກເຮັດ ແຫ່ຂ້າມຝັ່ງໄປເພື່ອນບ້ານເຮົາ ແລະແຮງງານລາວເຮົາກະຂາດ. ບາງຄົນກະຖາມແມ່ຄ້າວ່າ ແມ່ຄ້າ ຄືບໍ່ເອົາຄົນມາຊ່ອຍ? ສຸດແຕ່ຢາກໄດ້ທຸກຄົນເອີຍ ມັນຫາກຢາກຊອກມາ ມັນໄດ້ຢູ່ ມັນໄດ້ງ່າຍຢູ່ ຕ່າງແຕ່ວ່າຄົນທີ່ມັນໄດ້ງ່າຍນະ ເຮົາບໍ່ຢາກໄດ້ ຢາກໄດ້ແບບຖືກໃຈເຮົາແດ່ ຈັກເລັກຈັກນ້ອຍ ມັນພັດຊອກຍາກ. ຄົນທີ່ຈະສາມາດເຮົາໄວ້ໃຈ ແລ້ວກະມັກຮັກໃນງານທີ່ວ່າເຮົາເຮັດຢູ່ນີ້ເນາະ ມັນເປັນງານວຽກລ່ຳໄລ ແບບພັກກໍຄືວ່າບໍ່ໄດ້ພັກ ແຕ່ວ່າແມ່ຄ້າກະບໍ່ແມ່ນວ່າຊິໃຫ້ມາເຮັດແບບວ່າ ຢູ່ກັບແມ່ຄ້າແລ້ວຊິເຮັດໃຫ້ແບບສ່ຳແມ່ຄ້າເນາະ ມັນກໍຕ້ອງໄດ້ມີເປັນໂມງເປັນຍາມ ຕ່າງແຕ່ວ່າເຮົາຍັງບໍ່ໄດ້ເຈີຄົນນັ້ນທີ່ເຮົາຄາດຫວັງໄວ້ ວ່າມັນຈະສາມາດແບບມາຊ່ອຍເຮົາ ແລ້ວເຮົາກະໄວ້ວາງໃຈເລັກໆນ້ອຍໆໃຫ້ເຂົາເຈົ້າເຮັດໄດ້ແດ່ ເພາະວ່າຖ້າສົມມຸດວ່າໄປນຳແມ່ຄ້າເນາະ ມັນຢູ່ໃນສາຍຕາເຮົາຕະຫຼອດ ບາງຄົນອາດຈະບໍ່ໄດ້ມັກ ເພາະວ່າເຂົາເຈົ້າກໍບໍ່ໄດ້ຢາກໃຫ້ເຮົາຈັບຕາແນມຕະຫຼອດເນາະ ບາງຄົນເຂົາເຈົ້າກໍຄິດວ່າແບບມາແລ້ວກໍຕ້ອງມີທີມງານ ແລ້ວກໍໄປນຳກັນ ຢ່າງໜ້ອຍເຂົາກໍຈະໄດ້ມີໝູ່ລົມ ໝູ່ລົມແດ່ວ່າ ຖາມສານທຸກສຸກດິບນັ້ນນີ້ແຫຼະ. ເວລາເຮົາເຮັດວຽກຄົນດຽວ ກໍຄືເຮົາຄືເພິ່ນນັ້ນແຫຼະ ມັນກໍຮູ້ສຶກເຊັງ ບໍ່ຮູ້ວ່າມີໃຜລົມແດ່ ລົມແຕ່ຄົນດຽວຕົວເອງໝົດມື້ນີ້ ຄືແມ່ຄ້ານີ້ແຫຼະ ດຽວສ່ວນຫຼາຍເຂົາວ່າເປັນບ້າ. ລູກຄ້າກໍມາຮອດແລ້ວຈ້າ ດຽວຂໍໂຕເຄື່ອງລົງໃຫ້ລູກຄ້າກ່ອນເດີ. ທີ່ແມ່ຄ້າຫົວເມື່ອກີ້ແມ່ນເພິ່ນບີບແກໃສ່ ເພິ່ນມາຮອດແລ້ວ ເພິ່ນວ່າ ເຮັດຫຍັງນໍ ນ້ອງສາວ ອັດຄລິບບໍ່?